ໃນປ່າດົງກວ້າງໃຫຍ່ທີ່ຫ່າງໄກຜູ້ຄົນ, ມີເຮືອນນ້ອຍໆຫຼັງໜຶ່ງ ເປັນບ່ອນຢູ່ອາໄສຂອງທ້າວກຳພ້າ ຜູ້ທຸກຍາກຍ້ອນພໍ່ແມ່ຕາຍປະແຕ່ຍັງນ້ອຍໆ. ແຕ່ລະມື້ກຳພ້າເລາະຂໍເຂົ້າເຮືອນນັ້ນເຮືອນນີ້, ບາງຄົນອີ່ດູຕົນກໍຫໍ່ເຂົ້າໃຫ້, ບາງຄົນກໍເອົາເຂົ້າສານໃຫ້, ບາງຄົນເຫັນແລ້ວກໍໄລ່ໜີ. ເມື່ອໄດ້ເຂົ້າແລ້ວ, ກຳພ້າກໍກັບເມືອເຮືອນ. ໃນມື້ໜຶ່ງ, ກຳພ້າໄດ້ອອກໄປຊອກເລາະຂໍເຂົ້າ ແຕ່ເຊົ້າຈົນຄ່ຳ, ລາວກໍຍັງບໍ່ໄດ້ເຂົ້າຈັກເມັດ, ຈຶ່ງກັບເມືອເຮືອນດ້ວຍຄວາມຜິດຫວັງ. ພໍຍ່າງເຂົ້າເຮືອນກໍເຫັນເຂົ້າສານທີ່ຕົວເອງຂໍມາໄວ້ໃນກະບຸງເຫ່ຍຊະຊາຍທົ່ວເຮືອນ. ແມງອີ່ຫຍັງເດ້ ມາກິນເຂົ້າສານຂ້ອຍນີ້ນໍ? ມື້ຕໍ່ມາ ກຳພ້າກໍອອກໄປຂໍເຂົ້າຕາມປົກກະຕິ. ມື້ວານນີ້ແມ່ນຫຍັງເດ້ມາກິນເຂົ້າສານຂອງຂ້ອຍ? ຂ້ອຍຕ້ອງກັບໄປເຈາະເບິ່ງວ່າແມ່ນອີ່ຫຍັງກັນແທ້ມາກິນເຂົ້າສານຂອງຂ້ອຍນີ້. ບຶດໜຶ່ງກໍມີໄກ່ປ່າໂຕໜຶ່ງທີ່ມີຄວາມງົດງາມແຕກຕ່າງຈາກໄກ່ປ່າທົ່ວໆໄປ, ຍ່າງອອກມາຈາກພຸ່ມໄມ້ເຂົ້າໄປໃນເຮືອນຂອງກຳພ້າ. ກຳພ້າຄ່ອຍໆຍ່ອງເຂົ້າໄປໃນເຮືອນ, ເຫັນໄກ່ພວມກິນເຂົ້າໃນກະບຸງ. ດ້ວຍຄວາມໂມໂຫ, ກຳພ້າຈຶ່ງຈັບເອົາໄກ່ແລ້ວເວົ້າວ່າ, ເຈົ້າມາກິນເຂົ້າສານຂອງຂ້ອຍເຮັດຫຍັງ? ຂ້ອຍຊິຂ້າເຈົ້າກິນ. ກຳພ້າ, ຖ້າເຈົ້າບໍ່ຂ້າຂ້ອຍ, ຂ້ອຍຊິມອບຂົນວິເສດຂອງຂ້ອຍໃຫ້ເຈົ້າ, ເພື່ອໃຫ້ເຈົ້າປິ່ນປົວຄົນເຈັບ ແລ້ວແລກເອົາເຂົ້າມາກິນ. ພຽງແຕ່ເຈົ້ານົບສາທຸສາມເທື່ອ, ແລ້ວຄົນເຈັບກໍຈະເຊົາທັນທີ. ຖ້າເປັນແບບນັ້ນ, ຂ້ອຍບໍ່ຂ້າເຈົ້າກໍໄດ້. ກຳພ້າ, ມື້ອື່ນເຮົາອອກເດີນທາງໄປປິ່ນປົວຄົນເຈັບຢູ່ເມືອງມິຕຸລາດນໍ. ຕົກລົງ. ກຳພ້າກັບໄກ່ປ່າໄດ້ພ້ອມກັນອອກເດີນທາງແຕ່ເຊົ້າ, ຍ່າງບຸກປ່າຝ່າດົງ, ຂຶ້ນພູລົງຫ້ວຍ, ຄ່ຳບ່ອນໃດກໍພາກັນນອນບ່ອນນັ້ນ. ໃນລະຫວ່າງທີ່ຍ່າງຜ່ານຫ້ວຍນ້ຳ, ກຳພ້າໄດ້ຢຽບກ້ອນຫີນກ້ອນໜຶ່ງກິ້ງອອກ, ໃນນັ້ນມີເງິນຄຳຢູ່ເຕັມຫຼຸມ. ກຳພ້າ, ເຈົ້າຈົ່ງເອົາຄຳໃສ່ໃຫ້ເຕັມທັງສອງກະບຸງແລ້ວຫາບໄປນຳ. ຈາກນັ້ນກໍເດີນທາງຕໍ່ໄປ, ຜ່ານພູນີ້ຂຶ້ນພູນັ້ນໄປເລື້ອຍໆ. ໄກ່ປ່າ, ຕອນນີ້ເຮົາພັກຜ່ອນກ່ອນນໍ, ຂ້ອຍເມື່ອຍຫຼາຍ. ພັກຜ່ອນກ່ອນກະດີ, ຂ້ອຍກະເມື່ອຍຄືກັນ. ເຂົາກວ້າງລະຫວານີ້. ກຳພ້າ, ເຈົ້າຈົ່ງຖິ້ມກະບຸງເງິນຄຳທີ່ຫາບມາດ້ວຍຄວາມລຳບາກ, ແລ້ວເອົາເຂົາກວາງໄປແທນ. ຖິ້ມກະຖິ້ມ. ກຳພ້າຫອບເອົາເຂົາກວາງມາຮອດແຄມແມ່ນ້ຳແຫ່ງໜຶ່ງ. ໄກ່ປ່າຈຶ່ງບອກໃຫ້ກຳພ້າຖິ້ມເຂົາກວາງລົງແມ່ນ້ຳ. ຫຼັງຈາກນັ້ນ, ໄກ່ປ່າກໍໄດ້ພາກຳພ້າເດີນທາງຕາມແຄມແມ່ນ້ຳສູ່ເມືອງມິຕຸລາດ, ເຊິ່ງວ່າເມືອງມິຕຸລາດນີ້ແມ່ນເມືອງທີ່ພະຍາສີຫາລາດເປັນຜູ້ປົກຄອງ. ພະຍາສີຫາລາດມີພະທິດາທີ່ງົດງາມອົງໜຶ່ງຊື່ວ່າສຸມາລີ. ນາງສຸມາລີໄດ້ລົງອາບນ້ຳໃນຫ້ວຍດ້ວຍຄວາມເພີດເພີນ, ແຕ່ໃນຂະນະທີ່ພວມເອົາຫົວມຸດລົງນ້ຳ, ກໍມີເຂົາກວາງໄຫຼມາຕົກໃສ່ຫົວຂອງນາງ. ພໍກັບມາຮອດພະລາຊະວັງ, ນາງກໍມີອາການເຈັບຫົວ, ຕົວຮ້ອນບໍ່ເຊົາຈັກເທື່ອ. ພະຍາໄດ້ຫາໝໍທີ່ເກັ່ງທີ່ສຸດມາປິ່ນປົວແຕ່ກໍບໍ່ເຊົາ. ເຈົ້າຈົ່ງປະກາດຫາຄົນມາຮັກສາລູກຂ້ອຍໃຫ້ຫາຍເຊົາໄດ້. ຖ້າຄົນໃດຮັກສາລູກສາວຂ້ອຍໃຫ້ເຊົາ, ຂ້ອຍຈະຍົກນາງສຸມາລີໃຫ້ເປັນຄູ່ຄອງ ແລະ ຍົກເມືອງໃຫ້ປົກຄອງພ້ອມ. ກຳພ້າ ແລະ ໄກ່ປ່າໄດ້ເດີນທາງມາຮອດເມືອງມິຕຸລາດ, ກໍໄດ້ຍິນຄຳຊ່າລືຂອງປະຊາຊົນກ່ຽວກັບອາການປ່ວຍຂອງນາງສຸມາລີ. ພວກເຂົາຈຶ່ງພ້ອມກັນເຂົ້າວັງ ເພື່ອຂານອາສາປິ່ນປົວອາການເຈັບຂອງນາງສຸມາລີ. ໃນຍາມຮັກສາ, ກຳພ້າໄດ້ເອົາຂົນໄກ່ວິເສດທີ່ໄກ່ປ່າໄດ້ມອບໃຫ້ອອກມາ, ແລ້ວເຮັດຕາມຄຳບອກຂອງໄກ່ປ່າ. ທັນໃດນັ້ນ, ອາການເຈັບຫົວຕົວຮ້ອນຂອງນາງສຸມາລີກໍເຊົາທັນທີ. ຕອນນີ້ລູກສາວຂອງຂ້ອຍກໍເຊົາແລ້ວ. ຂ້ອຍຍົກລູກສາວຂ້ອຍໃຫ້ເຈົ້າ, ພ້ອມທັງຍົກເມືອງມິຕຸລາດໃຫ້ເຈົ້າປົກຄອງສືບຕໍ່ໄປ. ແຕ່ໃນຂະນະດຽວກັນ, ໄກ່ປ່າໂຕນັ້ນກໍບໍ່ປາກົດໂຕໃຫ້ຜູ້ໃດເຫັນອີກເລີຍ. ມີພຽງຄຳຊ່າລືຂອງຊາວບ້ານວ່າ ໄກ່ປ່າຂອງກຳພ້າອາດເປັນເທວະດາທີ່ລົງມາພິສູດໃຈຄົນ.